ເລຂາຄະນະບໍລິຫານງານພັກເມືອງສີສັດຕະນາກ ແລະ ປະທານສານປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສານປະຊາຊົນເຂດ 3. ໃນທ້າຍອາທິດທີ່ຜ່ານມາ, ນຳໂດຍທ່ານ ອະໂນໄທ ຈັນທະລາສີ ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ທ່ານນາງ ມາໄລຄຳ ສຸນາພັນ ປະທານສານປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ໂດຍການຕ້ອນຮັບຂອງທ່ານ ດາວເຮືອງ ວົງດາວັນ ປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ, ມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດຽວກັນ, ທ່ານ ດາວເຮືອງ ວົງດາວັນ ໄດ້ຜ່ານບົດລາຍງານຫຍໍ້ໄລຍະ 5 ເດືອນຕົ້ນປີ 2026 ຜ່ານມາ, ສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພັກພະນັກງານ ໃຫ້ມີການເຊື່ອມຊຶມຕໍ່ມະຕິຄຳສັ່ງຕ່າງໆຂອງພັກຢ່າງເປັນປົກກະຕິ. ດ້ານວຽກງານວິຊາສະເພາະ ໄດ້ປຸກລະດົມຊຸກຍູ້ພະນັກງານລັດຖະກອນປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ແຕ່ລະສະຫາຍໄດ້ເອົາໃຈໃສ່ດ້ວຍຄວາມຫ້າວຫັນ, ເຊິ່ງສະແດງອອກໄລຍະຜ່ານມາ ສາມາດພິຈາລະນາ ແລະ ແຍກປະເພດຄະດີຕ່າງໆໄດ້ກໍຄື ໄດ້ອອກໝາຍຮຽກຈຳນວນ 624 ສະບັບ, ໝາຍເຊີນ 72 ສະບັບ, ແຈ້ງການ 28 ສະບັບ, ໄດ້ຮັບເອກະສານຂາເຂົ້າ 324 ສະບັບ, ເອກະສານຂາອອກ 215 ສະບັບ, ໄດ້ຮັບຄຳຮ້ອງ 74 ສະບັບ, ຄຳແກ້ຟ້ອງ 64 ສະບັບ. ຄະດີແຕ່ລະເມືອງໄດ້ແຍກອອກຄື ສະເພາະຄະດີເຂົ້າໃໝ່ເມືອງສີສັດຕະນາກ 5 ເດືອນຕົ້ນປີ 2026, ຄະດີອາຍາເຂົ້າໃໝ່ 24 ເລື່ອງ, ຄະດີແພ່ງເຂົ້າໃໝ່ 20 ເລື່ອງ, ຄະດີແຮງງານເຂົ້າໃໝ່ໜຶ່ງເລື່ອງ, ຄະດີຄອບຄົວເຂົ້າໃໝ່ສອງເລື່ອງ, ລວມທັງໝົດ 47 ເລື່ອງ. ສະເພາະຄະດີເຂົ້າໃໝ່ເມືອງຈັນທະບູລີ, ຄະດີອາຍາເຂົ້າໃໝ່ 20 ເລື່ອງ, ຄະດີແພ່ງເຂົ້າໃໝ່ 18 ເລື່ອງ, ຄະດີຄອບຄົວເຂົ້າໃໝ່ສອງເລື່ອງ, ລວມ 40 ເລື່ອງ. ພ້ອມນັ້ນ, ທ່ານນາງ ມາໄລຄຳ ສຸນາພັນ ກໍໄດ້ມອບເງິນຊຸກຍູ້ໃຫ້ສານປະຊາຊົນເຂດ 3 ຕື່ມອີກຈຳນວນໜຶ່ງ. ໃນຕອນທ້າຍພິທີ, ທ່ານ ອະໂນໄທ ຈັນທະລາສີ ໄດ້ມີຄຳເຫັນໂອ້ລົມ, ກ່ອນອື່ນສະແດງຄວາມຍ້ອງຍໍຊົມເຊີຍກັບຜົນສຳເລັດທີ່ສານປະຊາຊົນເຂດ 3 ຍາດໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ສືບຕໍ່ເອົາໃຈໃສ່ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳຂອງພະນັກງານລັດຖະກອນ ໃຫ້ມີຄວາມໜັກແໜ້ນ, ເຊື່ອໝັ້ນຕໍ່ອຸດົມການຂອງພັກ ແລະ ຮັບຄວາມເປັນເອກະພາບສູງຕໍ່ແນວທາງນະໂຍບາຍຂອງພັກລັດ ໃນການສ້າງລັດແຫ່ງກົດໝາຍ, ສືບຕໍ່ເອົາໃຈໃສ່ຂອດການບໍລິການບໍລິຫານຄະດີໃຫ້ມີຄວາມຖືກຕ້ອງ, ວ່ອງໄວ, ໂປ່ງໃສ ແລະ ມີຄຸນນະພາບ, ໃຫ້ຄວາມເປັນທຳແກ່ຄູ່ຄວາມ, ຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ສຳເລັດຕາມແຜນການ ແລະ ຄາດໝາຍທີ່ກຳນົດໄວ້, ສືບຕໍ່ເອົາໃຈໃສ່ຕິດຕາມກວດກາຊຸກຍູ້ຕໍ່ຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາວິຊາການ ແລະ ການປະເມີນຜູ້ພິພາກສາດີເກັ່ງຕາມມາດຕະຖານກຳນົດ. ປະຕິບັດນະໂຍບາຍຕ່າງໆຕໍ່ຜູ້ທີ່ມີຜົນງານ ເພື່ອນຳສະເໜີເອົາການຍ້ອງຍໍຈາກຂັ້ນເທິງ, ສືບຕໍ່ເອົາໃຈໃສ່ວຽກງານປ້ອງກັນຄວາມສະຫງົບ, ປ້ອງກັນເວນຍາມຢູ່ສຳນັກງານຫ້ອງການ, ຕິດຕາມສະພາບການເຄື່ອນໄຫວຕ່າງໆຂອງກຸ່ມຄົນບໍ່ດີ, ຮັບປະກັນຄວາມປອດໄພໃຫ້ໄດ້ 100% ເພື່ອກຽມໃສ່ວັນສຳຄັນຕ່າງໆຂອງພັກຂອງຊາດ.